ຄງການເຂົ້າເຖິງການບໍລິການສຸຂະພາບ ແລະ ໂພຊະນາການ ໄລຍະ 2 ແຂວງຜົ້ງສາລີ ສະຫຼຸບປີ 2024. ໃນວັນທີ 6 ມີນາ 2025 ນີ້ ທີ່ຫ້ອງປະຊຸມສູນ ICT ແຂວງຜົ້ງສາລີ, ພະແນກສາທາລະນະສຸກແຂວງໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດໂຄງການເຂົ້າເຖິງການບໍລິການດ້ານສຸຂະພາບ ແລະ ໂພຊະນາການ ໄລຍະ 2 ປີ 2024 ແລະ ວາງທິດທາງແຜນການປະຈຳປີ 2025 ໂດຍການເປັນປະທານຂອງທ່ານ ດຣ ໄຊນຸພາບ ສຸຈັນ ຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ, ເຂົ້າຮ່ວມມີບັນດາທ່ານຜູ້ປະສານງານໂຄງການພະແນກສາທາລະນະສຸກແຂວງ, ໂຮງໝໍແຂວງ ແລະ ຫ້ອງການສາທາລະນະສຸກເຈັດເມືອງ. ກອງປະຊຸມຄັ້ງນີ້ ຜູ້ເຂົ້າຮ່ວມໄດ້ຮັບຟັງການສະເໜີສະພາບການຈັດຕັ້ງປະຕິບັດວຽກງານປີ 2024 ແລະ ທິດທາງແຜນການລວມປີ 2025 ຂອງໂຄງການເຂົ້າເຖິງການບໍລິການສຸຂະພາບ ແລະ ໂພຊະນາການ ໄລຍະ 2 ເຊິ່ງໂຄງການດັ່ງກ່າວແມ່ນໄດ້ຈັດຕັ້ງປະຕິບັດແຕ່ເດືອນມັງກອນປີ 2024 ຫາເດືອນມິຖຸນາປີ 2029 ໂດຍແມ່ນທະນາຄານໂລກເປັນຜູ້ໃຫ້ທຶນ. ເປົ້າໝາຍການຈັດຕັ້ງປະຕິບັດແມ່ນເຈັດເມືອງ 512 ບ້ານ, ງົບປະມານປີ 2024 ທັງໝົດ 6 ຕື້ກວ່າກີບ, ໄດ້ຈັດຕັ້ງປະຕິບັດນຳໃຊ້ງົບປະມານໄປແລ້ວ 76,23 ສ່ວນຮ້ອຍ. ສະເໜີການຈັດຕັ້ງປະຕິບັດວຽກງານເຊື່ອມສານເຂດ 2 ແລະ 3 ແມ່ນການປັບປຸງການບໍລິການສຸຂະພາບແມ່ ແລະ ເດັກແບບເຊື່ອມສານຄົບຊຸດ, ໂດຍມີກິດຈະກຳລົງເຄື່ອນທີ່ເຊື່ອມສານຢູ່ເຂດບ້ານ, ຈັດຕັ້ງປະຕິບັດຢ່າງໜ້ອຍສາມຄັ້ງຕໍ່ປີ, ໄດ້ປະຕິບັດຢ່າງໜ້ອຍຫ້າເງື່ອນໄຂ, ກວດສຸຂະພາບຫຼັງເກີດລູກ, ວາງແຜນຄອບຄົວ, ສັກຢາປ້ອງກັນພະຍາດ, ປະເມີນໂພຊະນາການ, ກວດສຸຂະພາບເດັກດີ, ສຸຂະສຶກສາ. ສະເໜີການຄຸ້ມຄອງການເງິນ ແລະ ຄວາມຄືບໜ້າການຈັດຕັ້ງປະຕິບັດງົບປະມານປີ 2024 ຂອງໂຄງການເຂົ້າເຖິງການບໍລິການສຸຂະພາບ ແລະ ໂພຊະນາການໄລຍະ 2. ຈາກນັ້ນຜູ້ເຂົ້າຮ່ວມໄດ້ປະກອບຄຳຄິດຄຳເຫັນ ແລະ ຮັບຮອງເອົາບົດສະຫຼຸບການຈັດຕັ້ງປະຕິບັດວຽກງານໂຄງການເຂົ້າເຖິງການບໍລິການສຸຂະພາບ ແລະ ໂພຊະນາການໄລຍະ 2 ປີ 2024 ແລະ ທິດທາງວຽກງານຈຸດສຸມປີ 2025. ໃນການປະເມີນໂອນເງິນ ແລະ ຕິດຕາມການປັບປຸງຄຸນນະພາບຂອງສຸກສາລາ ຊ່ວຍພັດທະນາ ຂັບເຄື່ອນຕົວຊີ້ວັດຕົວນັ້ນໃຫ້ມັນຕື່ມເນາະ.